ສປປ ລາວ ປະກາດເປົ້າໝາຍການພັດທະນາຄັ້ງທີ 10 ໃນເວທີສາກົນ. ໜຶ່ງ, ຕັ້ງເປົ້າໝາຍຈະພາປະເທດຫຼຸດພົ້ນອອກຈາກການເປັນປະເທດດ້ອຍພັດທະນາ LDC ໃຫ້ໄດ້ໃນປີ 2026 ນີ້. ສອງ, ວາງແຜນຊຸກຍູ້ໃຫ້ເສດຖະກິດ GDP ຂະຫຍາຍຕົວຢ່າງໜ້ອຍ 6% ຕໍ່ປີ. ສາມ, ສູ້ຊົນຍົກລະດັບລາຍຮັບສະເລ່ຍຕໍ່ຫົວຄົນໃຫ້ບັນລຸ 3,055 ໂດລາຕໍ່ປີ ພາຍໃນປີ 2030 ແລະ ສີ່, ຈະເລັ່ງຊຸກຍູ້ເຈັດຂົງເຂດຫຼັກ ເຊັ່ນ ພະລັງງານສະອາດ, ກະສິກຳແປຮູບ, ທ່ອງທ່ຽວ, ຂົນສົ່ງ ແລະ ເສດຖະກິດດິຈິຕອນ ໃຫ້ເປັນເສົາຫຼັກຂອງປະເທດ. ໃນລະຫວ່າງວັນທີ 20 ຫາ 24 ເມສາ 2026 ທີ່ບາງກອກ ປະເທດໄທ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນ ສປປ ລາວ ເຂົ້າຮ່ວມກອງປະຊຸມຄະນະກຳມາທິການເສດຖະກິດສັງຄົມ ປະຈຳພາກພື້ນອາຊີປາຊີຟິກ ສະໄໝທີ 82 ຈັດຂຶ້ນພາຍໃຕ້ຫົວຂໍ້ ພວກເຮົາພ້ອມກັນກ້າວໄປ ການພັດທະນາສັງຄົມສຳລັບທຸກໄວອາຍຸ ຢູ່ໃນພາກພື້ນອາຊີ ແລະ ປາຊີຟິກ. ຈຸດປະສົງຂອງກອງປະຊຸມຄັ້ງນີ້ ແມ່ນເພື່ອທົບທວນຄືນການຈັດຕັ້ງປະຕິບັດບັນດາວຽກງານ, ຍະຕິ ແລະ ມະຕິຂອງຄະນະກຳມາທິການເສດຖະກິດສັງຄົມ ປະຈຳພາກພື້ນອາຊີປາຊີຟິກ ແລະ ທິດທາງໃນຕໍ່ໜ້າ ເພື່ອຮັບມືກັບສິ່ງທ້າທາຍໃນໄລຍະໃໝ່ ໂດຍຜ່ານການພິຈາລະນາຮັບຮອງເອົາບັນຫາສຳຄັນຕ່າງໆ ປະຈຳປີ 2026 ຫາ 2027. ກອງປະຊຸມດັ່ງກ່າວສືບຕໍ່ເປັນເວທີປຶກສາຫາລືທີ່ສຳຄັນຂອງບັນດາປະເທດສະມາຊິກ ແລະ ຄູ່ຮ່ວມພັດທະນາກ່ຽວກັບສິ່ງທ້າທາຍໃນໄລຍະໃໝ່ ເປັນຕົ້ນແມ່ນ ທ່າອ່ຽງຂອງປະຊາກອນໃນປັດຈຸບັນ ແລະ ຕໍ່ໜ້າ, ບຸລິມະສິດທາງດ້ານເສດຖະກິດສັງຄົມ, ການສ້າງວຽກເຮັດງານທຳທີ່ມີປະສິດທິຜົນຂອງປະຊາກອນທຸກໄວອາຍຸ, ການສ້າງຄວາມເຂັ້ມແຂງທາງດ້ານເສດຖະກິດຂອງແມ່ຍິງ, ການເບິ່ງແຍງສຸຂະພາບຂອງຜູ້ສູງອາຍຸ ແລະ ການເຊື່ອມໂຍງທາງສັງຄົມ. ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຂຶ້ນກ່າວບົດຄຳເຫັນພິເສດໃນພິທີເປີດກອງປະຊຸມຄັ້ງນີ້, ໂດຍໄດ້ຍົກໃຫ້ເຫັນເຖິງຄວາມຫຍຸ້ງຍາກ ແລະ ສິ່ງທ້າທາຍດ້ານຕ່າງໆ ທີ່ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງບັນດາປະເທດສະມາຊິກ, ກໍຄືການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງໃນພາກພື້ນອາຊີປາຊີຟິກ. ໃນນີ້, ທ່ານຮອງນາຍົກລັດຖະມົນຕີໄດ້ເນັ້ນຢ້ຳເຖິງຄວາມສຳຄັນຂອງການເພີ່ມທະວີການຮ່ວມມືໃນພາກພື້ນອາຊີປາຊີຟິກ, ກໍຄືການຮ່ວມມືສາກົນ ໂດຍຍຶດໝັ້ນຫຼັກການຮ່ວມມືຫຼາຍຝ່າຍ ເພື່ອແກ້ໄຂສິ່ງທ້າທາຍຕໍ່ການພັດທະນາເສດຖະກິດສັງຄົມໂດຍລວມຂອງພາກພື້ນ, ເປັນຕົ້ນແມ່ນ ຄວາມເສື່ອມໂຊມທາງດ້ານເສດຖະກິດ, ບັນຫາໜີ້ສິນສາທາລະນະ, ການປ່ຽນແປງຂອງສະພາບດິນຟ້າອາກາດ, ຄວາມບໍ່ສະເໝີພາບ ແລະ ຂໍ້ຂັດແຍ່ງທາງດ້ານພູມສາດການເມືອງທີ່ແກ່ຍາວ, ອັນໄດ້ສົ່ງຜົນກະທົບຢ່າງໜັກໜ່ວງຕໍ່ຄວາມໝັ້ນຄົງທາງດ້ານພະລັງງານ ແລະ ສະບຽງອາຫານ, ເຊິ່ງໄດ້ນຳໄປສູ່ພາວະເງິນເຟີ້ ແລະ ຄ່າຄອງຊີບທີ່ສູງຂຶ້ນ. ໃນວັນດຽວກັນ, ທ່ານຮອງນາຍົກລັດຖະມົນຕີຍັງໄດ້ຂຶ້ນກ່າວຄຳເຫັນຕໍ່ກອງປະຊຸມໃນພາກອະພິປາຍທົ່ວໄປ, ໂດຍໄດ້ຍົກໃຫ້ເຫັນເຖິງຄວາມພະຍາຍາມຂອງ ສປປ ລາວ ໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ກໍຄືການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ສະບັບໃໝ່ ທີ່ໄດ້ຖືກຮັບຮອງເອົາໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງຖືເປັນໜຶ່ງໃນບັນດາມາດຕະການພື້ນຖານ ທີ່ຈະນຳໄປສູ່ການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຂອງ ສປປ ລາວ ໃນປີ 2026. ແຜນພັດທະນາເສດຖະກິດສັງຄົມດັ່ງກ່າວ ແມ່ນເປົ້າໝາຍການຈະເລີນເຕີບໂຕຂອງ GDP ສະເລ່ຍຢ່າງໜ້ອຍ 6% ຕໍ່ປີ ແລະ ອັດຕາ GDP ຕໍ່ຫົວຄົນໃຫ້ບັນລຸ 3,055 ໂດລາຕໍ່ປີ ພາຍໃນປີ 2030. ສຳຄັນແມ່ນການສ້າງພື້ນຖານໃຫ້ແກ່ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ສອຈ ໂດຍໄດ້ກຳນົດເຈັດຂົງເຂດບຸລິມະສິດ ເປັນຕົ້ນແມ່ນ ພະລັງງານສະອາດ, ກະສິກຳ ແລະ ການປຸງແຕ່ງ, ການທ່ອງທ່ຽວ, ການຂົນສົ່ງ ແລະ ເສດຖະກິດດິຈິຕອນ ແລະ ອື່ນໆ. ຄຽງຄູ່ກັນນັ້ນ, ຍັງໄດ້ຕີລາຄາສູງກັບຫົວຂໍ້ຂອງກອງປະຊຸມຄັ້ງນີ້, ກໍຄືການຮັບປະກັນໃຫ້ແກ່ການພັດທະນາສັງຄົມສຳລັບທຸກໄວອາຍຸ, ເຊິ່ງສອດຄ່ອງກັບບຸລິມະສິດການພັດທະນາແບບຍືນຍົງຂອງ ສປປ ລາວ, ເພື່ອຮັບປະກັນການປະກອບສ່ວນຢ່າງເຕັມສ່ວນ ແລະ ມີຄວາມໝາຍຂອງທຸກພາກສ່ວນໃນສັງຄົມ ເຂົ້າໃນວຽກງານການພັດທະນາ ແລະ ຮັບປະກັນຜົນປະໂຫຍດທີ່ແທ້ຈິງ. ພ້ອມດຽວກັນນີ້, ທ່ານຮອງນາຍົກລັດຖະມົນຕີໄດ້ຊຸກຍູ້ໃຫ້ປະຊາຄົມສາກົນ ພ້ອມກັນເພີ່ມທະວີການຊ່ວຍເຫຼືອໃຫ້ແກ່ບັນດາປະເທດທີ່ມີສະພາບເງື່ອນໄຂຫຍຸ້ງຍາກ, ພ້ອມທັງໄດ້ຢືນຢັນຄືນຄວາມໝາຍໝັ້ນຂອງ ສປປ ລາວ ໃນການສົ່ງເສີມການຮ່ວມມືໃນລະດັບພາກພື້ນ ແລະ ສາກົນ ເພື່ອຮັບປະກັນການພັດທະນາແບບຍືນຍົງ, ກໍຄືການບັນລຸວາລະ 2030 ຂອງ ສປຊ ວ່າດ້ວຍການພັດທະນາແບບຍືນຍົງ.